ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ສຳລັບເລື່ອງລາວໃນວັນນີ້ເນາະພໍ່ແມ່ພີ່ນ້ອງ, ບ່າວລຸຍຈະພາພໍ່ແມ່ພີ່ນ້ອງໄປເບິ່ງເລື່ອງລາວກ່ຽວກັບສະຖານະການ ຫຼືວ່າເຫດການຄົນລາວເຮົາຕິດຢູ່ໃນຖ້ຳເຈັດຄົນ ຫຼືວ່າເຈັດຊີວິດເນາະ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ກໍຄືແຂວງຂອງບ່າວລຸຍຢູ່ນີ້ແຫຼະເນາະ. ເຊິ່ງວ່າເມືອງລ່ອງແຈ້ງຫ່າງຈາກເມືອງທີ່ບ່າວລຸຍຢູ່ ກໍຄືເມືອງອະນຸວົງ ປະມານ 3 ເຖິງ 40 ກິໂລແມັດທຸກຄົນ, ກໍບໍ່ໄດ້ໄກເນາະ ທີ່ວ່າຫ່າງຈາກບ່ອນທີ່ບ່າວລຸຍຢູ່ນີ້. ເຊິ່ງວ່າບ່າວລຸຍເອງກໍໄດ້ໄປດຳລົງຊີວິດ ໄປເຮັດວຽກງານຢູ່ໃນເມືອງລ່ອງແຈ້ງ ຊ່ວງ 2-3 ປີຫຼັງ ເປັນເວລາ 1 ປີທຸກຄົນ, ກໍລຶ້ງເຄີຍຢູ່ໃນເຂດດັ່ງກ່າວຫັ້ນດີ ບ່ອນທີ່ມີຄົນຕິດຖ້ຳຢູ່ໃນປັດຈຸບັນນີ້ເນາະ. ເຊິ່ງພີ່ໆນ້ອງໆ ບໍ່ວ່າຈະເປັນຄົນລາວເຮົາ ຄົນໄທ ກໍໜ້າຈະຮູ້ເລື່ອງລາວຂ່າວຄາວກ່ຽວກັບເຫດການດັ່ງກ່າວນີ້ມາໄດ້ 2-3 ວັນຕິດຕໍ່ກັນແລ້ວເນາະ. ບ່າວລຸຍກໍໄດ້ຕິດຕາມຂ່າວນີ້ຢ່າງໃກ້ຊິດທຸກຄົນ. ບໍ່ວ່າຈະເປັນທາງເຟສບຸກ ຫຼືວ່າທາງຄົນຮູ້ຈັກເປັນໝູ່ເປັນຄູ່ທີ່ອາໄສຢູ່ໃນເມືອງລ່ອງແຈ້ງ, ບ່າວລຸຍກໍໄດ້ແຊັດ ໄດ້ໂທໄປຖາມໄປຄຸຍເຂົາເຈົ້າວ່າເຫດການວ່າເປັນແນວໃດແດ່ ມີຄວາມຄືບໜ້າແນວໃດແດ່ໃນປັດຈຸບັນນີ້ທຸກຄົນ, ແຕ່ກໍຍັງບໍ່ມີວີ່ແວວຈະພົບເຫັນເຈັດຊີວິດທີ່ຕິດຢູ່ໃນຖ້ຳຫັ້ນເລີຍທຸກຄົນ. ແຕ່ວ່າເລື່ອງລາວດັ່ງກ່າວນີ້ເນາະ ທາງການຂອງລາວເຮົາກໍໄດ້ເຮັດໜັງສືສະເໜີຂໍທີມງານກູ້ໄພຈາກປະເທດໄທທຸກຄົນ, ເຊິ່ງວ່າທີມງານກູ້ໄພຈາກປະເທດໄທກໍບໍ່ລໍຊ້າເນາະ ຮີບສົ່ງກຳລັງ ຫຼືວ່າສົ່ງທີມງານ ເຊິ່ງວ່ານຳໂດຍຄຸນປອນ ຫຼືວ່າພີ່ປອນນັ້ນເອງ ທີ່ເປັນນັກກູ້ໄພທີ່ມີຊື່ສຽງຂອງປະເທດໄທ ພ້ອມທັງທີມງານຂອງເພິ່ນ 10 ກວ່າຊີວິດ ຮີບເດີນທາງມາເຖິງປະເທດລາວ ແລ້ວກໍຂີ່ຍົນຕໍ່ມາທີ່ລ່ອງແຈ້ງ. ບ່າວລຸຍກໍໄດ້ຕິດຕາມຂ່າວນີ້ມາທຸກຄົນ. ໂອ້ ບ່າວລຸຍໄດ້ເຫັນແລ້ວກໍຊາບຊຶ້ງນ້ຳໃຈຂອງຄົນໄທທີ່ບໍ່ຖິ້ມກັນ, ບໍ່ວ່າຈະເປັນເຫດການອັນໃດທຸກຄົນ, ຄົນໄທຈະຍື່ນມືເຂົ້າມາຊ່ວຍຄົນລາວໂດຍຕະຫຼອດທຸກຄົນ, ຊ່ວຍດ້ວຍຄວາມເຕັມໃຈ. ບ່າວລຸຍກໍໄດ້ເຫັນຫຼາຍໆຄລິບໃນການເຄື່ອນໄຫວຂອງທີມງານກູ້ໄພຈາກປະເທດໄທ ທີ່ວ່າກຽມເຄື່ອງກຽມຂອງ ກຽມວັດຖຸອຸປະກອນທີ່ວ່າທັນສະໄໝ ເຂົ້າໄປຊ່ວຍເຈັດຄົນຢູ່ໃນຖ້ຳໃນວັນທີ 24 ນີ້ເນາະທຸກຄົນ. ໂອ້ ເຊິ່ງວ່າມັນເປັນເຫດການອັນໃດທີ່ບ່າວລຸຍເຫັນແລ້ວກໍຮູ້ສຶກຫົດຫູ່ໃຈ ກະອີ່ຕົນພໍ່ແມ່ອ້າຍເອື້ອຍນ້ອງ ຄົນທີ່ວ່າຕິດຢູ່ໃນຖ້ຳຫັ້ນທຸກຄົນ. ແລ້ວກະບ່າວລຸຍເອງກະເປັນຄົນລາວຄົນໜຶ່ງ ແລ້ວກະເປັນຄົນໃນພື້ນທີ່ຢູ່ໃນແຂວງໄຊສົມບູນ ທີ່ວ່າຕິດກັບເມືອງລ່ອງແຈ້ງໃກ້ຄຽງນີ້ເນາະ, ກະຕ້ອງຂໍຂອບອົກຂອບໃຈ ແລ້ວກະຕ້ອງຂໍຂອບພະຄຸນທີມງານຈາກປະເທດໄທເດີ ທີ່ວ່າຍາມໃດກະບໍ່ຖິ້ມກັນນະ, ບໍ່ວ່າຈະເກີດເຫດການອັນໃດຢູ່ໃນປະເທດລາວ ຄົນໄທກະຈະຍື່ນມືມາຊ່ວຍເຫຼືອດ້ວຍຄວາມເຕັມໃຈໂດຍຕະຫຼອດທຸກຄົນ. ບ່າວລຸຍໄດ້ເຫັນການເຄື່ອນໄຫວຂອງທີມງານຄົນໄທທີ່ມາຊ່ວຍລາວ ກະຈົນນ້ຳຕາຈະໄຫຼເນາະ. ດຽວບ່າວລຸຍຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດໃນການຄົ້ນຫາຂອງທີມງານກູ້ໄພຈາກປະເທດໄທເນາະ, ໂດຍສະເພາະແມ່ນການປະຕິບັດໜ້າທີ່ຂອງເພິ່ນ ທີ່ວ່າເຂົ້າໄປຢູ່ໃນຖ້ຳ ມັນວ່າເປັນອັນໃດ ວ່າມັນຈະຫຍຸ້ງຍາກລຳບາກສ່ຳໃດໃນການເຂົ້າໄປໃນຖ້ຳມັນທຸກຄົນ. ບ່າວລຸຍຄິດວ່າຖ້ຳດັ່ງກ່າວນີ້ເປັນຮູນ້ອຍ ເປັນຊ່ອງແຄບ ພໍແຕ່ຫຼົມໂຕເຮົານີ້ນະເນາະ ທີ່ວ່າລຸກຄຸກຄານເຂົ້າໄປທຸກຄົນ. ບ່າວລຸຍກໍເຂົ້າໃຈໃນການເຂົ້າໄປຖ້ຳດີເນາະ ວ່າມັນເປັນອັນໃດ. ບ່າວລຸຍເອງກໍເປັນຜູ້ໜຶ່ງທີ່ວ່າເຄີຍເຂົ້າໄປໃນຖ້ຳທີ່ມີຊ່ອງແຄບແບບຢູ່ໃນຂ່າວນີ້ເນາະທຸກຄົນ. ດຽວເຮົາຈະໄປເບິ່ງທີມງານກູ້ໄພຈາກປະເທດໄທທີ່ເພິ່ນຫຼຸດລອດເຂົ້າໄປໃນຖ້ຳ ວ່າມັນຈະຫຍຸ້ງຍາກ ມີຕົມ ມີໂຄນ ມີນ້ຳແນວໃດ. ບ່າວລຸຍໄດ້ເຫັນແລ້ວກໍ ໂອ້ ຮູ້ສຶກຄ່ອນຂ້າງຈະອັນຕະລາຍເນາະ, ຂະໜາດວ່າເຮົາມີອຸປະກອນເຊບຕີ້ອີ່ຫຍັງ ເຂົ້າໄປຍັງລຳບາກເລີຍທຸກຄົນ. ຖ້າເຮົາບໍ່ມີເຄື່ອງເຊບຕີ້ ຫຼືວ່າເຂົ້າໄປດ້ວຍມືເປົ່າ ມີແຕ່ໄຟສາຍ ວ່າມັນຈະເກີດອີ່ຫຍັງຂຶ້ນເນາະ. ອັນນີ້ກໍໃຫ້ທຸກຄົນນຶກພາບເອົາເອງເນາະ. ດຽວເຮົາຈະພາພີ່ນ້ອງໄປເບິ່ງບັນຍາກາດຢູ່ໃນປາກຖ້ຳ ລວມທັງຢູ່ໃນຖ້ຳນະ ວ່າມັນເປັນອັນໃດເນາະ. ດຽວເຮົາໄປເບິ່ງພ້ອມໆກັນກ່ອນທຸກຄົນ. ອັນນີ້ໄອ້ທໍ່ສູບນ້ຳເຂົາບໍ່ຄັບ? ບ່ອນວາງໄດ້ຈຸດທີສອງ ວາງໄດ້ຈຸດທີສອງມັນຄືນີ້ ປ້ຳນ້ຳ ອັນນີ້ຄືຕົວນີ້ນະ ເຮົາໃຊ້ໄຟດູດ ຫຼືວ່າໃຊ້ສາຍໄຟມັນເນາະ? ສາຍໄຟ ລາຍສຸດສາຍຂາວ ສາຍໄຟເປັນເປັນຫ່ວງ ດຽວໄປຢຽບສາຍໄຟຖືກຫີນ ຫີນຫຍັງນີ້ນະ ເປັນຫ່ວງເປັນຫ່ວງ ເນາະ ເວລາເຮັດວຽກ ໄປກ່ອນເລີຍ ຜົງໃຫຍ່ເດີ. ປະມານຢູ່ 30 ແມັດຕິ ມັນລຸກນີ້ໄປເນາະ ປະມານ 30 ແມັດນີ້ກໍຜົງໃຫຍ່. ເສຍງມາກເລີຍ. ໂອ້ ມາ. ເຫຼັກມາ. ນີ້ແຫຼະ ມັນຕ້ອງເປັນວົງໃຫຍ່ຢ່າງນີ້ ມັນເປັນວົງໃຫຍ່ຢ່າງນີ້ ແລ້ວໄປໄຫນຕໍ່ທີນີ້? ເດີນໄປອີກນິດໜຶ່ງ. ທີໜຶ່ງຂຶ້ນມາໜຶ່ງຄົນ. ນ້ຳ ນ້ຳ. ຂຶ້ນມາອີກໜຶ່ງ. ດ້ານລ່າງເຫຼືອກີ່ຄົນຄັບ? ນີ້ດ້ານລ່າງເຫຼືອ. ເອົາ ເປັນຈັ່ງໃດເດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມເຫດການຕົວຈິງໃນການຄົ້ນຫາ ໃນການປະຕິບັດໜ້າທີ່ຂອງທີມງານກູ້ໄພຈາກປະເທດໄທເນາະ ເພິ່ນໄດ້ເຮັດສຸດຄວາມສາມາດທຸກຄົນ ບໍ່ວ່າຈະເປັນການນຳອຸປະກອນເທັກໂນໂລຢີທີ່ວ່າທັນສະໄໝ ບໍ່ວ່າຈະເປັນເຄື່ອງກວດຈັບ ເຄື່ອງຈັບຄວາມຮ້ອນ ຫຼືວ່າເຄື່ອງແທກອຸນຫະພູມຢູ່ພາຍໃນ ລວມທັງມີ GPS ຫຼືວ່າເຄື່ອງອີ່ຫຍັງຕ່າງໆ ທີ່ວ່າຊ່ວຍລະດົມກັນເຂົ້າມາ ລວມທັງຜູ້ຄົນທີ່ຢູ່ໃນປາກຖ້ຳ ລຸ້ນກໍລໍຄອຍຂ່າວ ຫວັງວ່າຈະໄດ້ພົບກັບຄົນທີ່ຕິດຢູ່ໃນຖ້ຳເນາະ ແຕ່ກໍຍັງບໍ່ທັນພົບເຫັນທຸກຄົນ ເພາະວ່າຖ້ຳເຮົານະມີຊ່ອງແຄບ ມີນ້ຳ ມີຕົມ ມີໂຄນ ດັ່ງທີ່ເຮົາເຫັນຢູ່ໃນພາບຫັ້ນແຫຼະເນາະ. ເຊິ່ງວ່າການປະຕິບັດໜ້າທີ່ຂອງເພິ່ນກໍ ໂອ້ ບ່າວລຸຍໄດ້ເຫັນແລ້ວກໍຍັງເຫັນເຖິງຄວາມຫຍຸ້ງຍາກໃນການລອດ ໃນການຄານເຂົ້າໄປຢູ່ໃນຖ້ຳ ເຊິ່ງວ່າມັນເປັນຊ່ອງແຄບນ້ອຍໆ ທຸກຄົນ. ເປັນຈັ່ງໃດກໍຂໍໃຫ້ທຸກໆຄົນປອດໄພເດີ ບໍ່ວ່າຈະເປັນຄົນທີ່ຕິດຢູ່ໃນຖ້ຳ ຫຼືວ່າທີມງານຈາກປະເທດໄທທີ່ເຂົ້າໄປປະຕິບັດໜ້າທີ່ຢູ່ໃນຖ້ຳ ລວມທັງຫຼາຍໆຄົນທີ່ລໍຄອຍ ລໍຂ່າວດີຢູ່ທາງນອກ ວ່າຈະເປັນຍາດຕິພີ່ນ້ອງຂອງຄົນທີ່ຕິດຢູ່ໃນຖ້ຳ ລວມທັງພໍ່ແມ່ປະຊາຊົນທີ່ເຂົ້າໄປໃຫ້ກຳລັງໃຈ ແລ້ວກໍເອົາເຄື່ອງເອົາຂອງໄປມອບໃຫ້ໃນພາລະກິດຄັ້ງນີ້ເນາະທຸກຄົນ. ມັນເປັນອັນໃດທີ່ບໍ່ເຄີຍເກີດຂຶ້ນຈັກເທື່ອ ບ່າວລຸຍຕັ້ງແຕ່ຢູ່ນີ້ມາກໍບໍ່ເຄີຍເຫັນຂ່າວແບບນີ້ຈັກເທື່ອເນາະທຸກຄົນ. ຄລິບວິດີໂອຕໍ່ໄປ ບ່າວລຸຍກໍຈະຄອຍນຳເອົາເລື່ອງລາວດັ່ງກ່າວນີ້ມາຄອຍອັບເດດ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກເນາະ. ແລະ ບ່າວລຸຍເອງກໍຈະຄອຍໂທຄອຍແຊັດນຳຄົນທີ່ຮູ້ຈັກ ແລະ ໝູ່ຄູ່ຢູ່ໃນເຂດດັ່ງກ່າວ ວ່າສະຖານະການເປັນອັນໃດແດ່ທຸກຄົນ ແລ້ວກໍຈະຄອຍມາລາຍງານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໃນຄລິບວິດີໂອຕໍ່ໄປເນາະ. ສຳລັບມື້ນີ້ ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ກ່ອນເດີເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.